ພື່ອເປັນການສ້າງຂະບວນການຕ້ອນຮັບສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນຢ່າງໜັກແໜ້ນ, ໃນລະຫວ່າງວັນທີ 28 ຫາ 29 ພຶດສະພາ 2026 ນີ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສ້າງຂະບວນການແຂ່ງຂັນກິລາຕີດອກປີກໄກ່ ຢູ່ທີ່ເດີ່ນກິລາພະແນກການຂອງຕົນ ເພື່ອຕ້ອນຮັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ໂດຍມີບັນດາຄະນະນຳຂອງແຂວງ, ຫົວໜ້າພະແນກການ, ຮອງພະແນກ ຕະຫຼອດຮອດນັກກິລາພາຍໃນແຂວງທັງຍິງ ແລະ ຊາຍເຂົ້າຮ່ວມ. ການແຂ່ງຂັນໄດ້ແບ່ງອອກເປັນສີ່ສາຍຄື ລຸ້ນການນຳຂອງແຂວງ VIP ເຊິ່ງໃຫ້ກຽດເຂົ້າຮ່ວມແຂ່ງຂັນຂອງທ່ານ ສອນທະນູ ທຳມະວົງ ປະທານສະພາປະຊາຊົນແຂວງ. ນອກຈາກນີ້ຍັງມີລຸ້ນອາວຸໂສຊາຍ, ຊາວໜຸ່ມຊາຍ ແລະ ລຸ້ນປະສົມຊາຍຍິງ. ລວມນັກກິລາແຕ່ລະລຸ້ນທີ່ເຂົ້າຮ່ວມແຂ່ງຂັນມີທັງໝົດຈຳນວນ 16 ຄູ່. ຈຸດປະສົງໃນການຈັດການແຂ່ງຂັນກິລາໃນຄັ້ງນີ້ ກໍເພື່ອເປັນການຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ຄົບຮອບ 27 ປີ. ນອກຈາກນີ້ກໍເພື່ອເປັນການສ້າງຄວາມສາມັກຄີຮັກແພງລະຫວ່າງອົງການຈັດຕັ້ງພາກລັດ, ວິສາຫະກິດໃນດ້ານຕ່າງໆ ເພື່ອຫັນມາຫຼິ້ນກິລາອອກກຳລັງກາຍເພື່ອສຸຂະພາບທີ່ແຂງແຮງ. ຜົນການແຂ່ງຂັນລຸ້ນຊາວໜຸ່ມທົ່ວໄປ, ຊະນະເລີດອັນດັບທີ 1 ໄດ້ແກ່ ທ່ານ ດຶກ, ທ່ານ ລົງ, ຮອງຊະນະເລີດອັນດັບທີ 2 ທ່ານ ອູ, ທ່ານ ເກີ ແລະ ອັນດັບທີ 3 ໄດ້ແກ່ ທ່ານ ໂນ, ທ່ານ ໂຕ ໃຫ້ກຽດຂຶ້ນມອບລາງວັນ ໂດຍແມ່ນທ່ານ ສົມໃຈ ຄຸນພາໄຊ ຮອງປະທານຄະນະກຳມະການປົກຄອງແຂວງ. ລຸ້ນອາວຸໂສຊາຍຊະນະເລີດອັນດັບທີ 1 ທ່ານ ໂພຄຳ, ທ່ານ ຈັນທະບູນ, ຮອງຊະນະເລີດ ທ່ານ ສຸວັນທອງ, ທ່ານ ຈອຍ ໃຈດີ ໃຫ້ກຽດຂຶ້ນມອບລາງວັນ ໂດຍແມ່ນທ່ານ ສອນທະນູ ທຳມະວົງ ປະທານສະພາປະຊາຊົນແຂວງ. ຄູ່ປະສົມຊາຍຍິງຊະນະເລີດອັນດັບທີ 1 ທ່ານ ສີທາ, ທ່ານນາງ ຄຳ, ຮອງຊະນະເລີດ ທ່ານນາງ ນ້ຳເງິນ ແລະ ທ່ານນາງ ວຽງໄຊ ແລະ ອັນດັບທີ 3 ທ່ານ ຄຳສະໄໝ, ທ່ານນາງ ປິກ. ລຸ້ນການນຳຂອງແຂວງ VIP ຊະນະເລີດອັນດັບທີ 1 ທ່ານ ສອນທະນູ ທຳມະວົງ, ທ່ານ ສົມໃຈ ຄຸນພາໄຊ, ຮອງຊະນະເລີດອັນດັບທີ 2 ທ່ານ ເລື່ອນວິໄລ ຈັນທະລາພັນ, ທ່ານ ພັດທະຈອນ ໃຫ້ກຽດຂຶ້ນມອບຂັນລາງວັນ ໂດຍແມ່ນທ່ານ ໂພຄຳ ຈັນທະສຸກ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ.